ລິເລີ່ມໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນ ສປປ ລາວ ເພື່ອສາມາດທົນທານຕໍ່ການປ່ຽນແປງດິນຟ້າອາກາດ. ໃນວັນທີ 24 ທັນວາ 2025 ນີ້ ທີ່ໂຮງແຮມມິດຕະພາບ 3 ເທດສະບານແຂວງ ທີ່ເມືອງບຸນເໜືອ ໄດ້ຈັດກອງປະຊຸມລິເລີ່ມໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນ ສປປ ລາວ ເພື່ອສາມາດທົດແທນຕໍ່ການປ່ຽນແປງດິນຟ້າອາກາດ ໂດຍການເປັນປະທານຮ່ວມຂອງທ່ານນາງ ວຽງຂັນ ພິໄສ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ທ່ານ ພອນໄຊ ຕຸລະພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ທ່ານນາງ ເກດສະດາສັກ ເກດຕິສັກ ຮອງຫົວໜ້າໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນ ສປປ ລາວ ເພື່ອສາມາດທົນທານຕໍ່ການປ່ຽນແປງດິນຟ້າອາກາດ. ເຂົ້າຮ່ວມມີບັນດາທ່ານຄະນະພະແນກການທີ່ກ່ຽວຂ້ອງ ເມືອງເປົ້າໝາຍໂຄງການ ເຊັ່ນ ເມືອງຜົ້ງສາລີ, ເມືອງໃໝ່, ເມືອງຍອດອູ ແລະ ເມືອງຂວາ, ພ້ອມທັງພະນັກງານວິຊາການໂຄງການດັ່ງກ່າວເຂົ້າຮ່ວມນຳ. ຈຸດປະສົງຂອງການຈັດກອງປະຊຸມຄັ້ງນີ້ ແມ່ນເພື່ອນຳສະເໜີພາບລວມ ແລະ ກິດຈະກຳຂອງໂຄງການ ເພື່ອຮັບປະກັນຄວາມເຂົ້າໃຈກ່ຽວກັບຂໍ້ກຳນົດການປະຕິບັດຕາມນະໂຍບາຍຂອງຜູ້ໃຫ້ທຶນ, ນະໂຍບາຍຂອງອົງການຊ່ວຍເຫຼືອເດັກສາກົນ ເພື່ອເຜີຍແຜ່ ແລະ ປຶກສາຫາລືແຜນການປະຈຳປີຂອງໂຄງການ 2025 ແລະ 2026 ແລະ ເຜີຍແຜ່ການສຳຫຼວດເບື້ອງຕົ້ນຂອງໂຄງການ. ຈຸດປະສົງຂອງໂຄງການ ແມ່ນເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ, ໂດຍສະເພາະແມ່ນການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຄວາມທົນທານຕໍ່ກັບສະພາບການປ່ຽນແປງດິນຟ້າອາກາດຂອງລະບົບສາທາລະນະສຸກ. ສຳລັບແຂວງຜົ້ງສາລີ, ໂຄງການດັ່ງກ່າວຈັດຕັ້ງປະຕິບັດຢູ່ໃນສີ່ເມືອງຄື ເມືອງຜົ້ງສາລີ, ເມືອງໃໝ່, ເມືອງຍອດອູ ແລະ ເມືອງຂວາ, ລົງເລິກໃນ 12 ບ່ອນບໍລິການສາທາລະນະສຸກໃນ 40 ບ້ານເປົ້າໝາຍ. ໂຄງການນີ້ແມ່ນຈະດຳເນີນຈົນຮອດວັນທີ 31 ກໍລະກົດ 2029 ໂດຍເລັ່ງໃສ່ກິດຈະກຳການໃຫ້ຂໍ້ມູນການປ່ຽນແປງດິນຟ້າອາກາດເຊື່ອມໂຍງເຂົ້າໃນຍຸດທະສາດ, ນະໂຍບາຍ ແລະ ລະບຽບຕ່າງໆດ້ານສຸຂະພາບ, ລະບົບຂໍ້ມູນສຸຂະພາບທີ່ທົນທານຕໍ່ສະພາບອາກາດ, ການເສີມສ້າງລະບົບຂໍ້ມູນສຸຂະພາບທີ່ທົນທານຕໍ່ສະພາບອາກາດ ແລະ ການນຳໃຊ້, ປັບປຸງຄວາມສາມາດ ແລະ ຄວາມຊຳນານງານຂອງພະນັກງານສາທາລະນະສຸກ ເພື່ອແກ້ໄຂຜົນກະທົບຕໍ່ສຸຂະພາບຈາກການປ່ຽນແປງຂອງດິນຟ້າອາກາດ ແລະ ພື້ນຖານໂຄງລ່າງສາທາລະນະສຸກຊົນນະບົດ ແມ່ນຕ້ານທານຕໍ່ດິນຟ້າອາກາດ ແລະ ພະລັງງານທີ່ມີປະສິດທິພາບ. ປັບປຸງຄວາມຮູ້ກ່ຽວກັບຜົນກະທົບຂອງການປ່ຽນແປງດິນຟ້າອາກາດຕໍ່ສຸຂະພາບ ແລະ ເພີ່ມຄວາມສາມາດໃນການມີສ່ວນຮ່ວມຂອງຊຸມຊົນ ໃນການກຳນົດບຸລິມະສິດດ້ານສຸຂະພາບ ແລະ ການປ່ຽນແປງດິນຟ້າອາກາດ ແລະ ຊ່ອງວ່າງຂອງການປ່ຽນແປງດິນຟ້າອາກາດຕໍ່ກັບວຽກງານສາທາລະນະສຸກ.